ເອົາ ສຳເລັດເປັນທີ່ລຽບຮ້ອຍບາດນີ້ພີ່ນ້ອງເອີຍເນາະ. ຝົນຊິຍ້ອຍໃສ່ຫົວກໍບໍ່ມີພຸ້ນແຫຼະບາດນີ້ພີ່ນ້ອງເອີຍເນາະ. ຫຼັງຄາງາມ ຟ້າລົມຝົນຕົກ ຟັງແຕ່ສຽງຝົນປົກແປັກປົກແປັກເທົ່ານັ້ນແຫຼະບາດນີ້ພີ່ນ້ອງເອີຍເນາະ. ບໍ່ຕ້ອງຢ້ານຝົນຮົ່ວ ມີແຕ່ຊຶມ ລາວວ່າ ຊ່າງວ່າເນາະ. ພີ່ນ້ອງເອີຍ ປ່ຽນແລ້ວ ແຕ່ວ່າພວກເຮົາບໍ່ໄດ້ໃສ່ຂອບຂ້າງເນາະ ມັນກໍເລີຍເບິ່ງບໍ່ອອກແດ່ ກັບປະກອບກັບອັນວ່າ ຝາເຮືອນຝາຊານນ້ອງເພິ່ນຍັງບໍ່ທັນປ່ຽນແດ່ ມັນກໍເລີຍຍັງບໍ່ຂຶ້ນປານໃດ ເຮືອນຊານກໍໄດ້ ພີ່ນ້ອງເອີຍເນາະ. ໂທ້ ເອົາເນາະ ຫຼັງຈາກນ້ອງສອນເຂົ້າໄປບຸກປ່າບຸກດົງຄືເກົ່າ ມື້ນີ້ນ້ອງເພິ່ນເຂົ້າໄປເອົາກ້ວຍ ພີ່ນ້ອງເອີຍເນາະ. ພໍດີມີທາງຜູ້ໃຫຍ່ໃຈດີ ທາງຊ່ອງບ່າວເຄີຍລ່າ ເພິ່ນສະໜັບສະໜູນກ້ວຍນຳນ້ອງວ່າຊັ້ນ ພີ່ນ້ອງເອີຍເນາະ. ປາໂທ້ ຈັກເຄືອນີ້ນ້ອງ ຈັກເຄືອ ຈັກເຄືອ? ຫ້າເຄືອ. ໂອ້ໂທ້ເນາະ ເຄືອໜຶ່ງປະມານ 30 ໂລ ພີ່ນ້ອງເອີຍ. ມັນແກ່ອອກມາ ມັນບໍ່ເຫຼືອຕາຍໄປພຸ້ນບໍ່ນີ້ເນາະ ພີ່ນ້ອງເນາະ. ປາໂທ້ ໂອ້ ລົດນີ້ ລົດຄ້ຳລົດຄູນນີ້ດີໄດ໋ນີ້ ພີ່ນ້ອງເອີຍ ລົດພາລ່ຳພາລວຍເນາະ. ສູ້ຊີວິດນຳນ້ອງເພິ່ນມານີ້ຈັກປີແລ້ວນີ້ ພີ່ນ້ອງເອີຍ? ດົນເຕີບໄດ້ເນາະ. ດົນແລ້ວ. ຈັກປີນ້ອງ? ໄດ້ 5 ປີ 6 ປີ. ສະບາຍດີປ້າລຸງ. ສະບາຍດີເດີເນາະ ນ້ອງສອນ. ກິນເຂົ້າກິນນ້ຳຮຽບຮ້ອຍເນາະ ເມື່ອກີ້ນີ້ເນາະ. ໂດຍ ໂດຍ. ອັນນີ້ກ້ວຍບ່າວເຄີຍລ່າເພິ່ນຊື້ ເພິ່ນຊິເອົາເມືອແຈກຄອບຄົວເນາະ. ໂດຍ. ເຮັດກ້ວຍສາບເດີ ເມືອເຮັດກ້ວຍ ເຮັດກ້ວຍອີ່ຫຍັງເພິ່ນເອີ້ນ ກ້ວຍອັນທອດນະເນາະ. ກ້ວຍທອດ. ກ້ວຍ ປຽດຈືນແຊງ. ຮະ? ປຽດຈືນແຊງ. ປຽດຈືນແຊງ. ຄືກ້ວຍທອດ. ໂດຍ. ໂອ້ ປຽດຈືນແຊງ. ຫ້າເຄືອ ອັນ ຫົກເຄືອບໍ່ ໃຫ້ບ່າວບຸນນຳເມື່ອກີ້ນີ້ເນາະ. ໂດຍ ເຈັດເຄືອ ບ່າວບຸນ ບ່າວບຸນສອງ. ໂທ້ ພີ່ນ້ອງເອີຍເນາະ ເພິ່ນຊື້ນຳເທົ່າໃດນີ້ນ້ອງລະ? ເພິ່ນຊື້ນຳເຈົ້າ? ບໍ່ໄດ້ຊື້ ລາວໃຫ້ເງິນຊື່ໆ. ໃຫ້ເງິນແລ້ວເອົາກ້ວຍໃຫ້ເນາະ. ໂດຍ. ເຂົາວ່າຂາຍນີ້ກໍໄດ້ເທົ່າໃດ? ເຂົາວ່າຂາຍປົກກະຕິ ຂາຍນີ້ເກັ່ງກໍໄດ້ 80 ພັນເທົ່ານັ້ນ. 80? ໄດ້ ວ່າເນາະ ໄດ້ 90 ໂລກະເຂົາຕັດແລ້ວ 10 ໂລ. ຕັດໂຕເຄືອມັນອອກອີກ. ຕັດໂຕອັນກ້ານມັນນີ້ເນາະ. ໝົດເຈັດເຄືອນັ້ນແຫຼະ ເຮົາເວົ້າເດີ. ໂອ້ ເອົາຈັ່ງຊີ້ ເອົາຈັ່ງຊີ້ເດີ ລະບ່າວຊິເມືອຫາຕະຫຼາດໃຫ້ເດີ. ໂດຍ. ມາເທື່ອໜ້າເທື່ອໃນແຫຼະ ບາດຊິເມືອແຫຼະ ລະບ່າວໄດ້ຜູ້ຊິຊື້ແຫຼະ ລະບ່າວຊິແກ່ເມືອ. ໂດຍ. ເນາະ. ໂດຍ. ໂລກໍຄືຊິໄດ້ຫຼາຍກວ່ານີ້ຢູ່ລະມັ້ງ ພີ່ນ້ອງເອີຍເນາະ. ໂດຍ. ອັນນີ້ຂາຍນີ້ ໂອ້ ຖືກຫຼາຍເນາະ ບໍ່ໄດ້ຄຸ້ມຈັກທີ ກ້ວຍນີ້ ພີ່ນ້ອງເອີຍ. ໂອ້ຍ ກ້ວຍມີແຕ່ກ້ວຍງາມໆເນາະ. ໂດຍ. ຂາຍແບບຂາຍຖືກໂພດ ພີ່ນ້ອງເອີຍເນາະ. ມັນຈັ່ງພໍຈັ່ງວ່າຊາວບ້ານເພິ່ນຈັ່ງວ່າບໍ່ຮ່ຳບໍ່ລວຍຈັກເທື່ອເນາະ. ໂດຍ. ເມືອຫາຕະຫຼາດຮອງຮັບໃຫ້ກ່ອນ ເພາະວ່າມີທາງເອື້ອຍເພິ່ນຢູ່ຕະຫຼາດເຊໂນ ເພິ່ນເຄີຍຖາມຢູ່ເທື່ອໜຶ່ງ ເພິ່ນວ່າຖ້າມີກ້ວຍ ຊື້ມາໃຫ້ແດ່ ເພິ່ນວ່າເນາະ. ໂດຍ. ຈັກ 10 ຈັກ 20 ເຄືອວ່າຊັ້ນ ພີ່ນ້ອງເອີຍ. ໂດຍ. ເອົາ ລອງເບິ່ງຮອບໜ້າເດີນ້ອງເດີ. ໂດຍ. ປ້າ ແລ້ວບໍ່ແລ້ວເນາະ ເຮືອນເນາະ. ໂດຍ. ໄປ ຂຶ້ນເບິ່ງຂຶ້ນຊົມເບິ່ງຢູ່ນ້ອງເນາະ ເປັນຈັ່ງໃດ. ເມື່ອຄືນນີ້ຝົນກໍຍັງບໍ່ທັນໄດ້ລ້າງເບິ່ງຊ້ຳໄດ້ເດ້ ພີ່ນ້ອງເອີຍເນາະ. ໂດຍ. ຕ້ອງລໍເບິ່ງຟ້າເບິ່ງຝົນມາກ່ອນ. ຮຶບ ໂອ້ ພີ່ນ້ອງ ຮ້ອນບາດນີ້ເນາະ. ໂອ້ໂຕ ເພິ່ນເຮັດໃຫ້ແໜ້ນໃຫ້ໜາແລ້ວ ມັນບໍ່ມີຮູເຂົ້າລົມກໍໄດ້. ໄປເນາະ. ໂອ້ ທຳຄວາມສະອາດເດີນ້ອງເດີ ບາດນີ້. ໂດຍ. ເນາະ ປັດເກຍ ເອົາພອຍຂຶ້ນມາປັດ ເກັບຕະປູ ພີ່ນ້ອງເອີຍເນາະ. ໂດຍ ຕະປູຫຼາຍຊ້ຳ. ຍັງບໍ່ໄດ້ປັດ ຢ້ານລົດລະບ່າວນີ້ແຫຼ້ວ ບໍ່ກ້າຮອດເຂົ້າມາໃກ້ເຮືອນເຈົ້າ ຢ້ານເດັກຕະປູເນາະ. ໂດຍ. ອ້າໂທ້ ພີ່ນ້ອງເອີຍ ງົດງາມບາດນີ້ເນາະ ສັງກະສີແຜ່ນລູຊິງຢ່າງດີ. ໂດຍ. ເນາະ. ໂດຍ. ແໜ້ນໜາ ມີແຕ່ລອງເບິ່ງ ຄຳວ່າມັນຮົ່ວແຫຼະ ຈັ່ງເອີ້ນຊ່າງເພິ່ນມາ. ໂດຍ. ເພິ່ນຮັບປະກັນຢູ່. ໂດຍ. ເນາະ ຄຳວ່າມັນຮົ່ວແຫຼະ ເພິ່ນຊິມາສ້ອມໃຫ້ຟຣີ ໂດຍ ເນາະ ກະລຸ້ນເບິ່ງນຳກັນ ເພິ່ນວ່າ ພີ່ນ້ອງເອີຍ ເພິ່ນກະບໍ່ຮັບປະກັນປານໃດວ່າຊັ້ນເນາະ ບາງເທື່ອມັນອາດຈະຜິດຈະພາດ ຕອກເຫຼັກຕະປູລົງໄປ ມັນອາດຈະມີຮູມີຮອຍເນາະ ໂດຍ ໂດຍ ໂຕ ເອົາ ພີ່ນ້ອງເອີຍ ດີອົກດີໃຈນຳນ້ອງເພິ່ນເນາະ ຍັງແຜ່ນຍັງຝາເນາະ ໂດຍ ແຜ່ນຝາປ່ຽນນີ້ກໍຄືຊິ ຍັງເສື້ອຊົງມັນ ປ່ຽນຝານີ້ກໍຕ້ອງໄດ້ປ່ຽນໄມ້ ອັນວ່າອັນນີ້ນຳອີກເນາະ ໄມ້ຂາວອັນນີ້ ໄມ້ເຊັນນີ້ພີ່ນ້ອງ ໄມ້ເຊັນໄມ້ຫຍັງນີ້ເນາະ ຖ້າຊິປ່ຽນນີ້ ລາວວ່າ ຄຳວ່າປ່ຽນນີ້ຕ້ອງໃສ່ປະຕູບັງຢ້ຽມເນາະ ຢູ່ນີ້ເນາະ ໂດຍ ພໍໃຫ້ເຈົ້າອັນໄດ້ຄອຍຜູ້ສາວແດ່ ຢູ່ພຸ້ນແຫຼະປະຕູ ຢູ່ຫັ້ນອັນໜຶ່ງ ໂດຍ ນີ້ອັນໜຶ່ງ ແລ້ວກໍ ໂດຍ ປ່ອງນີ້ອັນໜຶ່ງ ໂດຍ ພໍສາມປ່ອງ ປະຕູນີ້ກໍແຜ່ໝົດແລ້ວ ພີ່ນ້ອງ ມັດເອງ ເລີຍບໍ່ໄດ້ເປີດ ແຜ່ນໂຊລາເຊວລາວກໍບໍ່ໄດ້ເອົາຂຶ້ນໄປຕາກຊ້ຳບາດນີ້ເນາະ ມັນຊິຮຸ່ງຢູ່ບໍ່ມື້ແລງນີ້ພີ່ນ້ອງເອີຍ ເນາະ ມືດໆໆ ພີ່ນ້ອງ ເຮືອນລາວນີ້ເນາະ ໄປລົງຕະລຸ່ມຕະລ່າງເບິ່ງເຮືອນຄົວ ເຮືອນຫ້ອງນອນເຈົ້າກ່ອນ ພີ່ນ້ອງເອີຍເນາະ ຮ້ອນ ໂອ້ ບັນໄດກໍວິນເທດຂະໜາດ ພີ່ນ້ອງເອີຍເນາະ ຍັງບໍ່ທັນມີແນວຈົງແນວຈັບຊ້ຳ ຍັງແບບທຳມະດາ ທຳມະດາ ລອງເບິ່ງກ່ອນທາງນີ້ ຊ່າງເພິ່ນຍັງບໍ່ທັນໄດ້ມາເອົາອັນນີ້ເນາະ ໂດຍ ຍັງບໍ່ທັນມາເອົາອັນບັນໄດ ລາວວ່າພັກນຳຂ້ອຍກ່ອນ ມື້ໃດລາວໄປເອົາ ຈັກເທື່ອມີງານຕໍ່ແລ້ວກໍຍັງບໍ່ໄດ້ຫາມາອີກເນາະ ໂດຍ ໂທ້ ເອົາ ນີ້ພີ່ນ້ອງເອີຍ ອົດເຮັດ ອົດໜຶ້ງ ອົດຈູ້ຟືນຈູ້ໄຟຢູ່ລຸ່ມກ່ອນເນາະ ໂດຍ ໂອ້ ປາແຫຼກປານາຍເອົາໄວ້ນີ້ ກາງຄ່ຳກາງຄືນໝູໝາມັນບໍ່ຄາບໄປຊະບໍ່ນ້ອງ? ກິນກໍກິນ ໝູຢາກກິນ ຖ້າໝູຢາກກິນກໍເອົາເນາະ ຖ້າໝູບໍ່ສົງສານເຮົາເນາະ ເນາະ ເຮັດແນວໃດ ໄປ ສະ ລອງເລາະເບິ່ງກ່ອນ ມຸ້ງຫຼັບມຸ້ງນອນ ລົງມານອນພີ້ແລ້ວເນາະ ໂດຍ ຮຽບຮ້ອຍເບິດແລ້ວພີ່ນ້ອງເອີຍ ໂອ້ ສຳເລັດບາດນີ້ເນາະ ໂດຍ ມື້ນັ້ນຍັງບໍ່ພໍຢູ່ນີ້ ທີ່ນີ້ເພິ່ນຄັກແລ້ວພີ່ນ້ອງເອີຍເນາະ ຮຽບຮ້ອຍ ເຈົ້າໃສ່ກຸນແຈທາງນັ້ນບໍ່? ອໍ ຕ້ອງໃຫ້ມັນເປີດແຕ່ຂ້າງດຽວພໍເນາະ ໂດຍ ເປັນຈັ່ງໃດ ລົງມານອນລຸ່ມເລີຍນ້ອງ ເປັນຈັ່ງໃດ? ຄັກ ກະມ່ວນຢູ່ບໍ່? ມ່ວນ ເຢັນ ເຢັນກາງຄືນເນາະ ມັນເຢັນ ອັນວ່າ ມັນເຢັນກະເບື້ອງເນາະ ໂດຍ ພີ່ນ້ອງເອີຍ ເຈົ້ານອນມຸ້ງນີ້ເນາະ ນອນກາງຄືນມາ ເພິ່ນເອົາຮູບເອື້ອຍເພິ່ນລົງມາໄດ້ນີ້ພີ່ນ້ອງເອີຍເນາະ ໃຜຊະນີ້ ຮູບໃຜຊະນີ້ນ້ອງ? ຮູບເຮົາຖ່າຍເປັນໝູ່ກັນ ໂອ້ ແຕ່ຍັງເປັນຜູ້ສາວນະ ເອື້ອຍຂ້ອຍ ໂຕໃດເອື້ອຍເຈົ້ານີ້? ມັນນີ້ ຜູ້ນີ້ ອັນນີ້ໝູ່ເພິ່ນ ຄົນໃນບ້ານນີ້ບໍ່? ຄົນໃນບ້ານນີ້ໝົດ ສາມ ຂອງສອງຄົນ ໂທ້ ໃຫ້ກວ່າຜູ້ສາວຫວຽດພີ່ນ້ອງເອີຍເນາະ ເພິ່ນສະເກັດຮູບເອົາໄປແລ້ວ ເພິ່ນໃສ່ໂສ້ງເສື້ອໃຫ້ຊື່ໆເນາະ ໂດຍ ຄວາມຈິງແລ້ວໂສ້ງເສື້ອບໍ່ໄດ້ງາມແບບນີ້ເນາະ ແມ່ກໍໃຫ້ຮູບມັນຄືຊື່ໆ ເອົາແຕ່ໜ້າຄືຊື່ໆ ໂດຍ ໂທ້ ພີ່ນ້ອງເອີຍ ເອົ້າ ເນາະ ຍັງງາມບໍ່ພຽງບໍ່ພໍ ພີ່ນ້ອງເອີຍ ຈັກໜ່ອຍນ້ອງເດີ ໂດຍ ມາຮອບໜ້າລາວບ່າວຊິພາຍ້ອມສີເນາະ ໂດຍ ສີທີ່ລາວບ່າວເອົາໃຫ້ຫັ້ນແຫຼະເນາະ ສີຢ່າງດີເດ້ຫັ້ນພີ່ນ້ອງເອີຍ ເຮົາທາສີອີກ ຍົກລະດັບຄວາມງາມຂຶ້ນອີກພີ່ນ້ອງເອີຍເນາະ ທາງໃນໃສ່ສີຄຣີມເນາະ ຄຣີມອ່ອນ ແລ້ວກະທາງນອກເອົາເປັນສີນ້ຳເງິນເຂັ້ມ ມັນຈັ່ງເຂົ້າກັນກັບຝາໂຊລາເນາະ ໂດຍ ດຽວມາ ອອກມາພີ້ກ່ອນ ບາດນີ້ພີ່ນ້ອງ ໂອ້ ເນາະ ເຢັນຢູ່ ເພາະວ່າລາວເປີດປະຕູປະຕ່າງເນາະ ໂດຍ ອັນນີ້ FC ປ້າລຸງເພິ່ນຫຼາຍຄູ່ຫຼາຍຄົນຍ້ອງ ໂອ້ ວ່າຊັ້ນ ວິນເທດຄັກເນາະ ສົມກັບເປັນໄວລຸ້ນດີວ່າຊັ້ນພີ່ນ້ອງເອີຍ ເຮັດອັນເອົາຊຸ້ມອາບນ້ຳເນາະ ມຸ້ງອາບນ້ຳມັນຈັ່ງບໍ່ອາຍຜູ້ອາຍຄົນແດ່ ຄ່ອຍເຮັດເອົານ້ອງເດີ ໂດຍ ເນາະ ຖ້າວ່າມັນງົບບໍ່ມີເຮັດຫ້ອງນ້ຳແທ້ໆ ກະນີ້ແຫຼະ ເອົາໄມ້ເຮັດໃຫ້ມັນດີກວ່ານີ້ແກເນາະ ພໍໄດ້ ໂດຍ ອາບກວ່ານີ້ແດ່ພີ່ນ້ອງເອີຍ ງົດງາມບາດນີ້ພີ່ນ້ອງເອີຍເນາະ ເຮືອນນ້ອງສອນເພິ່ນ ໂທ້ ອ່ະ ຮອບໜ້າຮອບໃນຈັ່ງມາໃສ່ສີນຳກັນພີ່ນ້ອງເອີຍເນາະ ໂດຍ ເອົາ ມານັ່ງເບິ່ງກ່ອນນະນ້ອງ ມີຂ່າວທີ່ຈະມາແຈ້ງແລ້ວບາດນີ້ເນາະ ຢູ່ນີ້ແຫຼະນ້ອງເອີຍ ມຸມນີ້ແຫຼະ ໂອ້ ເຢັນຄັກເນາະ ໝ່ອງນອນເພິ່ນ. ຢູ່ຕະລຸ່ມຕະລ່າງກະລະວັງແຫຼະ ຂີ້ເຂັບເນາະ ກາງຄືນຍາມມັນໄຕ່ເຂົ້າມາ. ຂີ້ເຂັບແລ້ວ ສອງເທື່ອແລ້ວມັນເຂົ້າ. ຮະ? ສອງເທື່ອແລ້ວມັນມານີ້. ຂີ້ເຂັບໃຫຍ່ເດ້ ຂີ້ເຂັບນັ້ນ. ໂອ້ ລະວັງເດ້ຊັ້ນໂຕນັ້ນເນາະ ພີ່ນ້ອງເນາະ ເພາະວ່າເຮືອນຢູ່ພື້ນດິນນີ້ ເຮົາຕ້ອງທຳຄວາມສະອາດທາງນອກມັນພຸ້ນ ບໍ່ໃຫ້ມັນຮົກ. ໂດຍ ເດີ. ໂດຍ. ບາດເຮືອນຊານເຈົ້າແລ້ວຮຽບຮ້ອຍແລ້ວ ເອົາເກັບພວກສັງກະສີ ພວກເສດໄມ້ເສດຕອກ ເອົາເປັນບ່ອນໄວ້ ອັນນີ້ມັນຍັງຮົກຢູ່ແຫຼະ ຂີ້ເຂັບແມງງອດມັນມາເນາະ. ໂດຍ. ໂທ້ ພີ່ນ້ອງເອີຍ ເນາະ ເຮືອນງາມໄດ້ກໍຍ້ອນອຸປະກອນ ສິ່ງທີ່ດີໆ ພີ່ນ້ອງເອີຍເນາະ ທີ່ວ່າເພິ່ນຊົດຊ່ວຍເຂົ້າມາ ຖືວ່າທາງພວກເຮົາກໍຖືວ່າສຳເລັດຮຽບຮ້ອຍ ງົບຕາມທີ່ເຮັດໄປຕາມຂັ້ນຕອນເນາະ. ແຕ່ວ່າມື້ນີ້ນ້ອງເອີຍເນາະ ຕັ້ງໃຈຟັງໃຫ້ດີເດີ. ໂດຍ. ທາງລະບ່າວມີຂ່າວດີໆມາແຈ້ງເຈົ້າມື້ນີ້ ເພາະວ່າມີພໍ່ລຸງເນາະ. ໂດຍ. ພໍ່ລຸງໃຈດີ ພີ່ນ້ອງເອີຍ ພໍ່ລຸງໃຈດີເພິ່ນເບິ່ງເພິ່ນຊົມແລ້ວ ໂອ້ ວ່າຊັ້ນ ເຫັນນ້ອງສອນເພິ່ນຂະຫຍັນຂັນແຂງເນາະ ເມືອຊ່ອຍວຽກຊ່ອຍງານທາງພວກອ້າຍອີກ ຢູ່ບ້ານກໍໄດ້ ແລະ ທີ່ນີ້ເພິ່ນວ່າ ວ່າຊັ້ນ ເຫັນເຮືອນຊານຂອງນ້ອງເພິ່ນຍັງບໍ່ທັນໄດ້ປ່ຽນຝາເນາະ. ໂດຍ. ຝາເຊີລ່າ ຖືວ່າຝານີ້ມັນດອກໝົດແລ້ວພີ່ນ້ອງເອີຍ. ໂດຍ. ມັນປວກກິນເບິດ ເປັນຝາໄມ້ກະຈາດເກົ່າໆ. ໂດຍ. ແລະ ທີ່ນີ້ເພິ່ນວ່າ ໂອ້ຍ ວ່າຊັ້ນ ພໍຢາກຊ່ອຍນ້ອງເພິ່ນປ່ຽນຝາເຊີລ່າເນາະ. ໂດຍ. ເພິ່ນໄດ້ສົ່ງເງິນມາໃຫ້ທາງບ່າວຈັນຈຳນວນ 6 ລ້ານກີບ. ໂດຍ ເດີ. ໂດຍ. ຕີເປັນເງິນບາດພໍດີ 10,000 ບາດພໍດີ ພີ່ນ້ອງເອີຍ. ໂດຍ ເນາະ. ໂດຍ. ແຜ່ນໜຶ່ງ 180,000. ໂດຍ. ໄມ້ເຊີລ່ານີ້ ບໍ່ແມ່ນແສນ ອັນນ່າ 120,000 ແຕ່ເປັນເງິນບາດນັ້ນ 180 ບາດຕໍ່ແຜ່ນເນາະ. ຂໍໂທດພີ່ນ້ອງເອີຍເນາະ ເພາະວ່າ 180 ບາດ ເງິນກີບ 120,000 ຕໍ່ແຜ່ນໜຶ່ງເນາະ ກະບວກລົບເອົາພີ່ນ້ອງເອີຍ 10,000 ບາດ ຈັກຊິໄດ້ຈັກແຜ່ນແຫຼະເນາະ. ໂດຍ. 180 ບາດຕໍ່ແຜ່ນ ມີ 10,000 ບາດເດີພີ່ນ້ອງເດີ. ໂດຍ. ເນາະ ເອົາ ພີ່ນ້ອງເອີຍ ກະຖືວ່າເປັນຂ່າວໆທີ່ບໍ່ດີ ຍິນດີ ແລະ ດີໃຈນຳນ້ອງເພິ່ນໄດ໋ນີ້ເນາະ. ໂດຍ. ໂອ້ ໃສ່ແຜ່ນເຊີລ່າເຂົ້າໄປນີ້ ປາດໂທ້ ເນາະ. ໂດຍ. ເອົາສີແບບອັນເກົ່ານີ້ແຫຼະເນາະ. ໂດຍ. ສີເຂັ້ມໆ ສີເປືອກມັງຄຸດນີ້ ພີ່ນ້ອງເອີຍ ງາມ. ໂອ້ ດີໃຈບໍ່? ດີໃຈ. ພີ່ນ້ອງເອີຍເນາະ ໂອ້ ຄັກແລ້ວບາດນີ້ເນາະ. ໂດຍ. ແຕ່ກີ້ຄິດວ່າຊິປ່ຽນແຕ່ທາງນີ້ເນາະ ມັນ ໂດຍ ມັນມີງົບບໍ່ຫຼາຍ. ໂດຍ. ງົບຢ້ານມັນບໍ່ພໍວ່າຊັ້ນ. ໂດຍ. ປ່ຽນແຕ່ທາງນອກກ່ອນ ໃຫ້ໂຊໜ້າບ້ານກ່ອນ. ໂອ້ຍ ຕາຍແລ້ວ ຕາຍແລ້ວ. ທາງຫຼັງຢ່າມັນວ່າແຕ່ກີ້ເນາະ ແຕ່ວ່າທີ່ນີ້ຄືຊິພຽງຊິພໍລະມັ້ງ ພີ່ນ້ອງເອີຍເນາະ. ໂດຍ. ກະລອງຕິດຕາມເບິ່ງເນາະ ຖ້າພວກມັນພໍກະຊິໄດ້ໃສ່ໃບປະຕູປະຕ່າງໃຫ້ເຈົ້ານຳເນາະ. ໂດຍ. ເພື່ອມັນຈັ່ງເຂົ້າກັນເນາະ ເຮືອນມັນຕ້ອງມີໜ້າຕ່າງ. ໂດຍ. ຕ້ອງມີຫູມີຕາ ພີ່ນ້ອງເອີຍເນາະ. ໂດຍ. ມັນຈັ່ງຊິງາມໄດ້ເນາະ. ເອົ້າ ມື້ນີ້ແຈ້ງທາງຕູ້ພໍ່ເຈົ້ານຳນີ້ເດີ. ໂດຍ. ບອກຕູ້ພໍ່ເຈົ້ານຳ. ໂດຍ. ເນາະ ວ່າທາງພວກອ້າຍນີ້ມີງົບຊື້ຝາເຊີລ່າແລ້ວພໍ່ເອີຍເນາະ. ໂດຍ. ມີແຕ່ມາລອບໜ້າລອບໃນກໍຊິໄດ້ພາກັນມ້າງເຮືອນເຈົ້າອີກແລ້ວ. ໂດຍ. ເນາະ. ເອົາ ຖ້າວ່າດີອົກດີໃຈ ກະຢາກໃຫ້ທາງບັກຫຼ້າເນາະ. ໂດຍ. ນ້ອງສອນລາມ ພີ່ນ້ອງເອີຍ ຍົກມືຂຶ້ນແລ້ວກະຂອບມຸກຂອບໃຈທາງພໍ່ລຸງໃຈດີເດີເນາະ. ໂດຍ. ເພິ່ນຢູ່ທາງຕ່າງປະເທດພຸ້ນແຫຼະຫຼາຍເອີຍເນາະ. ໂດຍ. ເພິ່ນຢາກຊົດຊ່ວຍເຈົ້າໃຫ້ເຈົ້າມີເຮືອນງາມເນາະ ຢູ່ກັບພໍ່. ໂດຍ. ພີ່ນ້ອງເອີຍ ເອົ້າ ເພິ່ນກໍບໍ່ໄດ້ຂໍອີ່ຫຍັງຈາກມາກມາຍ. ຂອບໃຈຫຼາຍໆເດີ ປ້າລຸງກັບແມ່ໃຈດີຢູ່ຝັ່ງໄທ. ໂດຍ. ຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ. ຂໍໃຫ້ມີສິ່ງດີໆ ຂໍໃຫ້ເອື້ອຍຄິດສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ໂດຍ ອັນນີ້ພໍ່ລຸງເນາະ ພໍ່ລຸງ. ໂດຍ. ຂໍໃຫ້ພໍ່ລຸງ ກັບພໍ່ລຸງ. ພໍ່ລຸງໃຈດີ. ໂດຍ ພໍ່ລຸງໃຈດີ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ມີຄວາມສຸກຕະຫຼອດໄປ. ໂດຍ. ຢູ່ຈົນເຖົ້າຈົນແກ່. ໂດຍ. ມາເບິ່ງແຍງລູກຫຼານນີ້. ໂດຍ. ກະຂອບໃຈຫຼາຍໆເດີປ້າລຸງ. ຈັກຊິຕອບແທນເພິ່ນແນວໃດເນາະ. ໂດຍ. ຈັກຊິເອົາຫຍັງເດ້ຕອບແທນເພິ່ນອີກເນາະ. ໂດຍ. ເຈົ້າຊິເອົາຫຍັງຕອບແທນບຸນແທນຄຸນເພິ່ນ ເພິ່ນເຮັດເຮືອນໃຫ້ງາມໆແຫຼະ ຊິເອົາຫຍັງຕອບແທນເພິ່ນບາດ? ຈັກຊິເອົາຫຍັງ ຂ້ອຍກໍຈັກຊິຄິດນະ. ເນາະ ມີແຕ່ຄຸນງາມຄວາມດີນີ້ແຫຼະ ຕອບແທນເພິ່ນເດີລູກເດີ ເນາະ ຫຳເດີ. ໂດຍ. ກະເປັນຄົນດີເນາະ ບໍ່ຫຍຸ້ງກ່ຽວກັບສິ່ງເສບຕິດ ແລ້ວກະເບິ່ງແຍງພໍ່ ເປັນຄືເຈົ້າເປັນຄູ່ມື້ນີ້ແຫຼະເນາະ. ໂດຍ. ບໍ່ ເພິ່ນບໍ່ໄດ້ຫວັງຫຍັງ ດຸໝັ່ນເຮັດວຽກເຮັດງານຂັນແຂງ ຕື່ນເດິກລຸກເຊົ້າເນາະ ບໍ່ຫຍໍ້ທໍ້ຕໍ່ຄວາມທຸກຄວາມຍາກ ຊ່ອຍເຫຼືອຕົວເອງໄດ້ ເພິ່ນກະດີໃຈແລ້ວນ້ອງເອີຍເນາະ. ໂອ້ ບັດອ້າຍເຈົ້າອອກມານີ້ ລາວຄືຊິຕົກໃຈເນາະ. ໂດຍ. ຫ້ວຍ ເຮືອນນ້ອງຊາຍຂ້ອຍ ມັນໄປຫາເງິນຢູ່ໃສ ຄືມີເງິນແທ້ ເຮັດເຮືອນຈົນໃໝ່ວ່າ ເອົາອີກແລ້ວເນາະ. ລາວກໍຄືຊິດີໃຈນຳນ້ອງຫັ້ນແຫຼະ ວ່າຊັ້ນຊະເນາະ. ໂດຍ. ພີ່ນ້ອງເອີຍ ເອົາ ດີໃຈນຳເດີນ້ອງ ທີ່ວ່າ ໂດຍ ເພິ່ນມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນ້ອງເຂົ້າມາອີກແຮງໜຶ່ງເນາະ. ມື້ນີ້ ໂດຍ ທາງລະບ່າວຂໍຕົວລາກ່ອນບາດນີ້. ໂດຍ. ໄປພຸ້ນແຫຼະ ໄປຫາມກົງຫາມກ້ວຍ ຂຶ້ນລົດຂຶ້ນລາງກ່ອນບາດນີ້ພີ່ນ້ອງເອີຍເນາະ. ໂດຍ. ຊິຍ່າງແຕ່ວຽງແຕ່ເວັນແລ້ວມື້ນີ້ພີ່ນ້ອງ ເພາະວ່າຊິເມືອຫາຊື້ຂອງຢູ່ຂອງກິນເມືອນຳເນາະ ຖະໜົນຫົນທາງ ປ້າໂທ້ ເຫື່ອສັດອອກພີ່ນ້ອງເອີຍ ຢູ່ໃນຫ້ອງລາວ ປ້າໂທ້ເນາະ. ອັນນີ້ກ້ວຍບ່າວເຄີຍຫຼ້າເພິ່ນ ມາ ເຄີຍຫຼ້າ ມາແບກຊ່ອຍນ້ອງເພິ່ນແດ່. ສົ້ງປຽກພີ່ນ້ອງເອີຍເນາະ ຂໍອະນຸຍາດ ກໍເລີຍຕາກໄວ້ຢູ່ພຸ້ນ. ປ້າໂທ້ ພີ່ນ້ອງເອີຍ ອາບນ້ຳມາເລີຍ. ຟ້າວເດີ ຟ້າວເດີ ດຽວລະບ່າວຊິໄປເປີດນັ້ນໃຫ້. ອຶບ ຮຶບ ນິ້ນເຂົ້າກ່ອນ. ໂຕນີ້ໄດ້ຂອງຝາກນະມື້ນີ້ພີ່ນ້ອງເອີຍ. ສັ່ນໄວ້ນ້ອງເອີຍ ຜູ້ຂຶ້ນໄປສັ່ນໄວ້ຢູ່ເທິງພຸ້ນເນາະ ມັນລົດມັນຮ້ອນ ເພື່ອເມືອຮອດລົດດຳເບິດເນາະ. ສັ່ນໄວ້ ສັ່ນແລ້ວຊິເອົາໃບຕອງມັນມາຊົມໄວ້ບາດນີ້. ປຶບ ຄືວ່າໄດ້ຂອງຝາກຂອງຕ້ອນ ພີ່ນ້ອງປ້າລຸງ. ໂອເຄ ປັນກັນຄົນລະຫວີ. ເບິ່ງຢູ່ຫັ້ນເນາະ ເອົາ ເຮັດອີ່ໄດ້ບໍ່ໃຫ້ມັນຕົກຫັ້ນນະນ້ອງ ເອົາໃຫ້ມັນເອັນໆຢູ່ເດ້. ບັດຂ້ອຍແລ່ນລົດນະ ໂອ້ຍ ບໍ່ໄດ້ຊ້າໃດ. ເອົາ ໂອເຄ 100% ລົດ. ຫຼົ່ນແນ່ນອນ. ຫຼົ່ນບໍ່? ບໍ່ຫຼົ່ນດອກ ອ້າຍ ບໍ່ຢອກຊື່. ໄດ້ຢູ່ດອກເນາະ. ປຶບປັບ ເບິ່ງກ່ອນພີ່ນ້ອງ ສີ່ເຄືອ ຫ້າເຄືອເນາະ. ອັນນີ້ ເຈັດເຄືອໄດ້ກ້ວຍ. ນີ້ກະໜໍ່ໄມ້ນຳນ້ອງທາຍ ໝາກໝີ່ ບ່າວບຸນເພິ່ນຫິ້ວມາແຕ່ທາງໃດ ເພິ່ນລັກຂອງໃຜເດ້ມາເນາະ ໝາກໝີ່ນີ້ ບ່າວບຸນພີ່ນ້ອງເອີຍເນາະ. ໂທ້ ເອົາ ຂອບໃຈຫຼາຍໆ ບັກຫຼ້າເດີ. ໂດຍ. ຢູ່ດີມີແຮງເຈົ້າກໍໄດ້. ໂດຍ. ເບິ່ງແຍງພໍ່ແມ່. ໂດຍ. ຢູ່ພີ້ເດີ. ໂດຍ. ເນາະ ຢູ່ເຮືອນ ມາຮອບໜ້າເຮືອນລາວອາດຊິໄດ້ງາມກວ່ານີ້ແຫຼະບາດນີ້ພີ່ນ້ອງເອີຍເນາະ. ມື້ນີ້ແຈ້ງຂ່າວດີໃຫ້ນ້ອງເພິ່ນຮູ້ກ່ອນ ໂອ້ ປະມານ 60 70 ພຸ້ນແຫຼະເນາະ. ໂດຍ. ອັນນີ້ ຝານີ້ພີ່ນ້ອງເອີຍ ແຕ່ວ່າມີ 10,000 ບາດນຳບ່າວຈັນ ກະລວມໆກັບຍອດຮອບກ່ອນ 1,000 ເປັນ 11,000 ເນາະ ງົບບ່າວຈັນມີຕອນນີ້ພີ່ນ້ອງເດີ. ສຳລັບໃນເຮືອນຂອງນ້ອງເພິ່ນນີ້ ກະຖ້າເບິ່ງນຳທາງບ່າວບຸນກ່ອນເນາະ ເພິ່ນມີເທົ່າໃດແລ້ວ ນຳບ່າວບຸນບ້ານ ບ່າວບຸນສາລະວັນເພິ່ນເນາະ. ທາງແມ່ໃຈດີເພິ່ນທາງນັ້ນພີ່ນ້ອງເອີຍເນາະ. ປາດໂທ້ ເອົາ ເມື່ອຕົບແຕ່ງເຂົ້າໄປແລ້ວ ໂອ້ຍ ງາມເດ້ບາດນີ້ພີ່ນ້ອງ ເຮືອນຊານລາວກໍໄດ້. ເອົາ ເກັບເຫຼັກຕະປູເດ້ ຂ້ອຍບໍ່ກ້າເຂົ້າມາ ນ້ອງກໍຢ້ານຢຽບເຫຼັກຕະປູເຈົ້າເນາະ. ລອງຕິດລົດ. ບໍ່ກ້າແລ້ວຂ້ອຍ ພີ່ນ້ອງເອີຍເນາະ. ຮຽບຮ້ອຍແລ້ວເດ້. ໄປຊະເນາະ ມື້ນີ້ທາງບ່າວຈັນກັບບ່າວສອນນອນ ໂດຍ ອຸ່ນບາດນີ້ ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີເທື່ອໜຶ່ງ. ສະບາຍດີເນາະ ສະບາຍດີ ລາແລ້ວ ພີ່ນ້ອງເອີຍ. ຂອບມຸກຂອບໃຈທາງພໍ່ລຸງໃຈດີເດີ ທີ່ເອີ້ນໃຊ້ບ່າວຈັນເປັນສະພານບຸນໃຫ້ ແລ້ວກະຊ່ອຍນ້ອງສອນໃຫ້ມີເຮືອນງາມເນາະ. ເອົາ ຕິດຕາມເບິ່ງນຳກັນ ມາຮອບໜ້າ ເຮືອນຊິງາມ ຂຶ້ນຢູ່ກັບອຸປະກອນກັບງົບຈາກທາງຜູ້ໃຫຍ່ໃຈດີເນາະ. ເອົາ ມື້ນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີ ຢູ່ດີມີແຮງເດີພໍ່ລຸງເດີເນາະ. ໄປ ພີ່ນ້ອງເອີຍ.